ໂອ້ ຜູ້ນ້ອຍ ຈະເອ. ຕາມຄວາມຝັນ ເຖິງມັນຊິເໜື່ອຍຊິລ້າ ເສັ້ນທາງຍາວໄກ ສູ້ໄປດ້ວຍໃຈສັດທາ. ສະບາຍດີເນາະທ່ານຜູ້ຊົມ, ພົບກັບບ່າວຕຽງຄຳນາກາຍອີກໜຶ່ງ EP ເນາະ. ຫຼັງຈາກທີ່ບ່າວຕຽງຄຳໄດ້ເດີນທາງມາໃນມື້ເຊົ້ານີ້ ກໍມາເບິ່ງການຫ້າງຫາກະກຽມ ໂອ້ ເດີນທາງມາ 500-600 ກິໂລແມັດ ພີ່ນ້ອງເອີຍ ເພື່ອທີ່ຈະມາຮອດ ມາຮ່ວມງານແຕ່ງດອງສາວລີ ເພາະວ່າມັນເປັນພິທີ ຫຼືວ່າງານດອງ ງານແລກ ແລ້ວກະໜ້າຈະເປັນງານດຽວຂອງພີ່ນ້ອງຊົນເຜົ່າຕອງເຫຼືອງເນາະ. ກະບ່າວຕຽງກະດີໃຈທີ່ມື້ນີ້ໄດ້ມີໂອກາດມາຮ່ວມງານໃນມື້ນີ້ເນາະ. ຈັ່ງໃດ ພິທີຈະເປັນຈັ່ງໃດ ຕອນນີ້ເພິ່ນກຳລັງກຽມຈະຈົດປະຫວັດໃຫ້ຄູ່ບ່າວສາວທັງສອງ. ດຽວເຮົາໄປຕິດຕາມເບິ່ງນຳກັນ. ໃສ່ຫູຟັງເພິ່ນບໍ່ໄດ້ຍິນ. ເອີ ສະບາຍດີສາວຕິກ. ສາວຕິກ ເຫັນສາວລີແຕ່ງໂຕງາມບໍ່? ສາວລີ ສາວຕິກບໍ່ຢາກແຕ່ງບໍ່? ບໍ່ຢາກແຕ່ງ. ເອົາ ແຕ່ງຄືສາວລີງາມເດ້. ບໍ່ແຕ່ງເສີຍ. ເອົາ ບໍ່ມີສຽງເພງ ສຽງເພງ. ເອົາ ພີ່ນ້ອງ ພີ່ນ້ອງຊົນເຜົ່າຕອງເຫຼືອງພີ້. ກິນເຂົ້າກ່ອນເນາະ. ໂອ້ຍ ສະບາຍດີ. ສາວລີງາມບໍ່ມື້ນີ້? ງາມບໍ່ສາວລີ ງາມບໍ່? ງາມ. ລີງາມບໍ່? ງາມ. ໂອ້ຍ ແຕ່ງປາກແດງໆເດີ ຈັ່ງງາມ ຈັ່ງງາມ. ຜູ້ໃດຕັດຜົມເຮັດແນວນັ້ນ ຕັດແບບໄວລຸ້ນເລີຍເນາະ. ບ່າວຄຳນ້ອຍ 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 ບ່າວຄຳນ້ອຍສະບາຍດີກໍເປັນຢູ່ບໍ່? ສະບາຍດີເພິ່ນເດ້ ສະບາຍດີເດ້. ໂອ້ ເປັນເນາະ. ຄັ້ງແລກເດ້ທີ່ບ່າວຕຽງໄດ້ເຫັນບ່າວຄຳນ້ອຍເດ້. ມາສາມສີ່ເທື່ອ ບໍ່ເຄີຍເຫັນໃດ໋ ບໍ່ເຄີຍເຫັນລາວຈັກເທື່ອໃດ໋. ຕະກີ້ໄປຂີ່ຍົນ ລົດຍົນມາເດ້ເນາະ. ໂດດເຄື່ອງບິນ ລົດຢູ່ໃສ? ບ້ານນາແວງ ບ້ານນາແວງ. ໂດດເຄື່ອງບິນມາແວງລາວ. ເອົາໝູເຮັດໃດ ເອົາໝູນະ ຄຸບເອົານີ້ ລູກຄຸບມັນບໍ່ໄດ້ນະ ມາຂາຍຢູ່ບ້ານເຈົ້າ. ນີ້ບໍ່ມີໃສ່ແຮວເດ້ ເອົາໝູນີ້ໃສ່. ພໍ່ນີ້ບໍ່ຮູ້ໃສ່ວ່າຈົ່ງໄວ້ນະ. ເຂົາບອກ ພໍ່ນີ້ເຂົາບອກເຮົາ ວ່າ ເຂົາບອກເຮົາແຫຼະ ໄອ້ລູກວ່າບໍ່ຮູ້ໃສ່ ບໍ່ຮູ້ນົກ ບໍ່ຮູ້ຍິງ ບໍ່ຮູ້ພາ ບໍ່ຮູ້ນົກ. ລາວໄປຄຸບເອົາ. ຄຳນ້ອຍນີ້ ໂອ້ ບອກຈັ່ງຊັ້ນເຮົາ. ໜ້າເປັນພໍ່ຢູ່. ເພິ່ນເລົ່າໄປຫຍັງເກາະ ເພິ່ນເລົ່າໄປຫາກິນ. ເຂົາບໍ່ໃຫ້ຂ້າ ບໍ່ໃຫ້ເອົາປືນຍິງ. ແລ້ວລາວນີ້ລາວຄຸບເອົາ ບໍ່ໄດ້ ຄຸບກໍບໍ່ໄດ້. ແລ່ນກຸ້ນໆໄປ ແລ່ນກຸ້ນໆໄປ. ໂອ້ ບໍ່ໄດ້ຊ້ຳ ບໍ່ໄດ້ ບໍ່ໃສ່ເອົາ. ພີ່ນ້ອງ ດຽວບ່າວຕຽງຄຳຊິພາໄປເບິ່ງພິທີການສູ່ຂວັນເນາະ. ທາງນີ້ກໍຕຽມແລ້ວລະພີ່ນ້ອງເອີຍ ຮີດຄອງປະເພນີຂອງລາວເນາະ ກະຊາວພີ່ນ້ອງຊົນເຜົ່າຕອງເຫຼືອງກະຊິໄດ້ຮູ້ໄດ້ເຫັນໃນມື້ນີ້ແຫຼະເນາະ ໃນມື້ນີ້ແຫຼະທີ່ຈະເຫັນ. ອັນນີ້ກະຊິມີທາງການຈັດຕັ້ງທາງຂັ້ນເມືອງ ທາງຂັ້ນເມືອງຂັ້ນແຂວງເນາະ ເພິ່ນກະມາຄົບເລີຍ ການຈັດຕັ້ງເພື່ອມາເປັນສັກຂີພະຍານໃນການແຕ່ງດອງໃນຄັ້ງນີ້ເນາະ. ກໍເປັນຄັ້ງໜຶ່ງທີ່ບ່າວຕຽງຄຳຕ້ອງໄດ້ມາ ຈັບແຂນກັນມາແມ່. ໄດ້ມານຳສະເໜີເລື່ອງລາວນີ້ເນາະ. ນີ້ເຈົ້າບ່າວເຈົ້າສາວເພິ່ນກຳລັງມາ. ໂອ້ຍ ທຳມະດາ ປາດໂທ້. ດຽວເບິ່ງກ້ອງ ດຽວເບິ່ງການຈັດຕັ້ງຫັ້ນນະ. ອໍ ພະເອກນາງເອກເຮົາ ທຳມະດາ. ໂອ້ ສາວລີແຕ່ງແລ້ວຜູ້ງາມເວີຍ ງາມເນາະ. ມາກ່ອນ ຜູ້ຊາຍຂຶ້ນມາແລ້ວຈັບແຂນແມ່ຍິງ. ເພິ່ນລະວ່າ ອ້າຍບໍ່ຕ້ອງເວົ້າ ເຈົ້າຄົນໃຫຍ່. ໃສ່ປີກແດ່ ກິນເຂົ້າ ມາໃສ່ປີກຈັ່ງໃດ? ຜູ້ນີ້ບໍ່ ບໍ່ ກວນລາວຍ່າງຫົວນີ້. ໂອ້ ບັດນີ້ມັກໃນບ້ານອົກຫັກມື້ນີ້. ໂອ້ ສະແດງວ່າຫຼາຍຄົນເນາະ ອົກຫັກມື້ນີ້ເນາະ. ອໍ 999 ບໍ່ທຳມະດາ ພີ່ນ້ອງພຸ້ນນະ. 900,999 ກີບ. ກາບສະຫວັດດີພີ່ນ້ອງປ້ອງປາຍ ມາເດີກິນເຂົ້ານຳຂ້ອຍເດີ ອີເກີນແມັກໄມອາລາມາ. ນີ້ຂ້ອຍກໍເຮັດແປັດຕີ ຈັບເບື້ອງນັ້ນແມ່ ຈັບເບື້ອງນັ້ນ ເອີ ເສັ້ນມັນເລະ. ໂອ້ ເອົານະ ມາຈໍໆ ພັກຜ່ອນນີ້ ນັ່ງແຄ່ພັກຜ່ອນພີ້ ຍັບເຂົ້າມາ. ເສັ້ນມັນໄມ່ເປັນເສັ້ນ ທຳເສັ້ນໄມ່ດີ ບໍ່ເຮັດເປັນ. ໃຊ່ ນັ່ງເບິ່ງໄດ້ ໝໍ້ຮ້ອນຫຶ ບໍ່ ເອົາຕີນໄປເບື້ອງນັ້ນ ນັ່ງຕີນໄປເບື້ອງນັ້ນ. ໃຊ່ ເອົາຕີນນີ້ ນັ່ງພັບແພັບແມ່ ນັ່ງພັບແພັບ ເບິ່ງເຂົາເຈົ້າສູ່ຂວັນ ຂັດສະໝາດຊະໂລດ. ເປັນບໍ່ ນັ່ງພັບແພັບ ເອີ ໂອ້ ບາດນີ້ ອັນນີ້ແຫຼະວັດທະນະທຳລາວ. ຈັບປະຈຳອີກ ເຈົ້າກໍພັບແຂ້ງ ພັບໄປເບິ່ງ ພັບເບິ່ງນັ້ນ ເອົາດີໆເດ້ ນັກຂ່າວມັນໄດ້ພາບງາມໆເດ້ ຂ່າວເມືອງມາເດ້. ໂອ້ ຄັກໆໆໆ ເອົາມາ ຮ້ອນເນາະ. ຂ່າວເມືອງ ຂ່າວລະດັບປະເທດເດ້ ຢູ່ທີ່ລະດັບປະເທດ. ເອີ ເຮັດໄປຕາມຮີດໃຫ້ແດ່ ຮອດຈັງຫວະມັນກ່ອນຕິ. ອັນຕອນນີ້ແທ້ນັ່ງໃຜນັ່ງມັນ. ເອີ ເຂົ້າສູ່ລະບຽບກົດໝາຍແລ້ວບັດນີ້. ກຳລັງຈົດປະຫວັດ. ນີ້ ຂອງການພາຍໃນເດ້ ມາຈົດປະຫວັດໃຫ້ ໃຫ້ມາຈົດອັນ ຄົບເນາະ ມື້ນີ້ເນາະ ທຸກອົງການຈັດຕັ້ງ. ນີ້ກໍທົ່ວ ທົ່ວເມືອງເດ້ນີ້ນະ. ອັນນີ້ກໍ ປກສ ຄຸມນີ້ ເຂົ້າຮ່ວມພິທີນີ້. ໂອ້ ສຸດຍອດ ສຸດຍອດ ສຸດຍອດ. ຖືວ່າການຈັດຕັ້ງທຸກຂັ້ນຮັບຮູ້. ເອີ ຂັ້ນບ້ານຂັ້ນເມືອງມາໝົດ. ມັນງານແລກງານດຽວສະຕິຫຍັງຫື? ເອົາ ຄັ້ງທຳອິດ ຂອງຊົນເຜົ່າສອງເຫຼືອງເດ້ ເຜົ່າຕອງເຫຼືອງນີ້ເນາະ. ເອີ ທົ່ວໂລກແຫຼະ ຈະຫາເຫັນນີ້ກໍ ງານທຳອິດຂອງເຜົ່າຕອງເຫຼືອງໄດ໋ນີ້. ທົ່ວປະເທດກໍມີງານແລກເດ້. ລີ ຍິ້ມເດີ ຍິ້ມເດີ. ໂອ້ ສາລີ ດີໃຈບໍ່? ດີໃຈອະ. ດີໃຈແຮງບໍ່? ດີໃຈແຮງ. ໂອ້ ຮັກຜົວ ຮັກຜົວຜູ້ນີ້ບໍ່? ຮັກ ຮັກແຮງເນາະ. ໂດຍ ເອີ ຄັນຮັກແລ້ວ ບັດແລ້ວລະຫອມແກ້ມໃຫ້ເບິ່ງແດ່ເດີ. ອ້າຍບ່າວໄດ້ມັກແທ້ບໍ່? ມັກຈິງ ເອີ ມັກຈິງ ຫຼັງແຕ່ງເນາະ. ເອີ ອຸດສາຫະຄົບສົມນະບັດນີ້ ໂອ້ ຊິໄດ້ໄປພົວພັນພາສາວລີ ເຮັດກໍຮູ້ແລ້ວເວີຍ. ສຸດຍອດ ສຸດຍອດ. ເອີ ຜູ້ພາເຮັດນາແລ້ວ ດິນນາກໍມີແລ້ວເດ້ ບັດນີ້ເນາະ. ເອີ ດິນນາກໍອຳນາດການປົກຄອງປະຊາຊົນແບ່ງໃຫ້ແລ້ວ 3 ເຮັກຕາເນາະ. ເອີ 3 ເຮັກຕາເດ້. ໂອ້ ນີ້ແຫຼະເປັນແຮງ ໄດ້ເປັນແຮງພາເຂົາເຈົ້າເຮັດນະ. ສຸດຍອດ ສຸດຍອດ ສຸດຍອດ. ກໍຕ້ອງຂອບໃຈທາງອຳນາດການປົກຄອງຂັ້ນບ້ານ ຂັ້ນເມືອງ ຂັ້ນແຂວງ ແລ້ວກໍທຸກພາກສ່ວນທົ່ວປະເທດລາວທີ່ໃຫ້ການສະໜັບສະໜູນ ແລ້ວກໍຊຸກຍູ້ສົ່ງເສີມຊົນເຜົ່ານີ້ເນາະພີ່ນ້ອງ. ກໍບໍ່ວ່າຕັ້ງແຕ່ໃນປະເທດລາວເຮົາ ທົ່ວໂລກເພິ່ນກໍສົ່ງເສີມ ວ່າເລື່ອງພີ່ນ້ອງຊົນເຜົ່າຕອງເຫຼືອງທົ່ວໂລກເນາະ ທີ່ວ່າເພິ່ນກໍພະຍາຍາມຜັກດັນໃຫ້ຊົນເຜົ່ານີ້ອອກມາສູ່ສັງຄົມພາຍນອກເນາະ ຈະບໍ່ໄດ້ຢູ່ແຕ່ປ່າເນາະ. ພີ່ນ້ອງກໍຊິເຄີຍໄດ້ຍິນແຕ່ວ່າຊົນເຜົ່າຕອງເຫຼືອງລັກສະນະແບບຊີ້ນະ. ແຕ່ໃນມື້ນີ້ນີ້ກໍມີຮີດຄອງປະເພນີເປັນຄັ້ງແລກ ແລ້ວກໍຄັ້ງດຽວຢູ່ໃນປະເທດລາວເຮົາທີ່ໄດ້ເຫັນພີ່ນ້ອງຊົນເຜົ່າຕອງເຫຼືອງແຕ່ງອັນນ່າ ຂ້າມເຜົ່າເລີຍເດ້ມື້ນີ້ເນາະ. ເອີ ບ່າວລາວເຜົ່າຕອງເຫຼືອງແລ້ວ ບ່າວລາວສາວຕອງເຫຼືອງ. ເອີ ໂອ້ ຄັກໆໆໆ ສົ່ງໃຫ້ຄະນະປະຈຳເບິ່ງກ່ອນ ມັນຍັງໄດ້ພາບໜ້ອຍໜຶ່ງ. ຕອນນີ້ສາລີກຳລັງເຂົ້າ ທົ່ວໂລກນະຈັບຕາ ແລ້ວ ພີ່ນ້ອງເອີຍເນາະ ທົ່ວໂລກຈັບຕາເບິ່ງຢູ່. ແມ່ນ ພີ່ນ້ອງເອີຍ ຄັ້ງແລກ ຫາກວ່າເລີ່ມເປັນຈັ່ງໃດ ຫາກວ່າເລີ່ມ ເອີ ເມື່ອກີ້ນີ້ຮອດພັນປາຍ ເອີ ເບິ່ງໄລຟ໌ສົດ ຂາດຊ່ວງ ເອີ ຂາດຊ່ວງ ເພາະໄປເຮັດຮີດເຮັດຄອງເດ້. ເອີ ຕອນນີ້ເຂົ້າມາໄລຟ໌ສົດໃໝ່ກັນພີ່ນ້ອງເນາະ ທາງເຟສບຸກ ແລະ ທາງຢູທູບກັນພີ່ນ້ອງເອີຍ. ຢ້ານດຽວພຸ້ນດຽວນີ້ວ່າຕັ້ງໃຈ. ສາໂທ ສາວພອນກັບບ່າວແມັກນີ້ ເກືອບບໍ່ມີຄົນຈຳແລ້ວດຽວນີ້. ຫຼຸດອອກຈາກເຟຣມແລ້ວ ຜູ້ໜຶ່ງສາວພອນ ບ່າວແມັກ ຜູ້ໜຶ່ງອັນສາວໄລ ບ່າວລີ. ຕ້ອງຂໍອະນຸຍາດເນາະ ຂໍອະນຸຍາດ ອັນ ບ່າວໄລ ບ່າວໄລ ສາວລີ. ເອີ ຕໍ່ໄປນີ້ບ່າວໄລ ສາວລີເດ້ ຊິເປັນອິນຟູຄົນໃໝ່ ເນັດໄອດອລ. ອັນນັ້ນ ເຄີຍນີ້ 42 ອັນໄທນີ້ 30. ເພິ່ນວ່າຊິປ່ຽນນາມສະກຸນນະ ບອກກັນເດີ. ນາມສະກຸນວັນນາລີເດ້. ຮະ? ທອງໄລ ວັນນາລີຫວາ? ມັນບໍ່ຖືກ ບໍ່ຖືກກັບຕະກຸນ ເພາະວ່າເພິ່ນວ່າຊິປ່ຽນໃສ່ນາມສະກຸນກົກເຂົາເພິ່ນວ່າຊັ້ນ. ສາວລີກໍຊິມີນາມສະກຸນໃໝ່ແລ້ວໄດ໋. ໂອ້ ໃສ່ນາມສະກຸນຫຍັງສາວລີນະ? ນຳສະຫວ່າງ. ນຳສະຫວ່າງ. ໂດຍ ນຳສະຫວ່າງ ສາວລີ ນຳສະຫວ່າງ. ເພາະວ່າທາງກົມຊົນເຜົ່າເພິ່ນອະນຸມັດອອກເປັນນາມສະກຸນຂອງເຜົ່າຕອງເຫຼືອງ ນຳສະຫວ່າງ. ຄືວ່ານາມສະກຸນດຽວໝົດແລ້ວເນາະ ນຳສະຫວ່າງ. ນຳ ນຳສະຫວ່າງ. ບັດລູກເກີດມາເພິ່ນຈຶ່ງໄດ້ໃສ່ນາມສະກຸນຜົວນະລີ. ໂອ້ ອອກມານີ້ຊິເຮັດຈັ່ງໃດ? ຄັນຜູ້ຍິງລະໃສ່ຂອງເມຍ ຜູ້ຊາຍລະໃສ່ຂອງຜົວ. ເອົາແຝດໂລດ. ເທົ່າໃດກໍສິນສອດນະ ມັນຈັ່ງບໍ່ເສຍໃຈກັນ. ເອີ 999,000. ໂດຍ 999,000. 999,000. ອັນນີ້ຄ່າດອງມັນບໍ່? ຄ່າດອງ ຄ່າດອງ 1,029,000. ຜູ້ໃດຮັບຄ່າດອງນີ້? 999,000 ກີບ. ເອີ ກຳລັງຈ່າຍຄ່າດອງ. ຂໍນຳທຸກຄົນຢ່າໂທເຂົ້າເດີ ຕອນນີ້ພີ່ນ້ອງເອີຍ. ຮັກກັນກໍອົດເອົາເນາະ. ຮັກແພງກັນກໍໄດ້ອົດແລ້ວເນາະຊ່ວງນີ້. ງານແຕ່ງຂອງສາວລີພີ່ນ້ອງເອີຍເນາະ ຂອງພີ່ນ້ອງຊາວເຜົ່າຕົງເຫຼືອງຄັ້ງແລກ ຖືວ່າຄັ້ງປະຫວັດສາດເລີຍພີ່ນ້ອງ ທີ່ມີເຜົ່າຕົງເຫຼືອງເຮົາແຕ່ງງານກັນພີ່ນ້ອງເນາະ. ເອົາຂັນມາແມ່ ເອີ ເອົາຂັນນ້ອງໂອມາ. ນີ້ແຫຼະພີ່ນ້ອງ ບ່ອນຢູ່ບ່ອນກິນຂອງເພິ່ນເນາະ ຫໍຫ້ອງ ກໍຖືວ່າຕື່ມຈັກໜ້ອຍກໍພາກລັດຂັ້ນເທິງເພິ່ນກໍຊິສ້າງເຮືອນຖາວອນໃຫ້ແລ້ວພີ່ນ້ອງເອີຍ. ຫຼັງຈາກເສັດພິທີງານແຕ່ງເນາະ ຕອນນີ້ເອົາງານແຕ່ງເຂົ້າກ່ອນພີ່ນ້ອງເອີຍ. ມື້ນີ້ກໍມີທາງ ໂອ້ ໂອ້ ບ່າວກີ້ກໍມາຫວາ. ຖືວ່າມາໝົດເນາະ ນັບແຕ່ຫ້ອງການພາຍໃນເນາະ. ເອີ ຫ້ອງການພາຍໃນ ຖະແຫຼງຂ່າວ ປກສ ເມືອງ ແນວລາວສ້າງຊາດມານີ້ໝົດແລ້ວເດ້ເມືອງ. ສຸດຍອດ ສຸດຍອດ. ຖືວ່າຄົບອົງການຈັດຕັ້ງແລ້ວເດ້ພີ່ນ້ອງເອີຍເນາະ. ຖືວ່າກໍຊິແມ່ນງານດຽວ ງານດຽວແຫຼະຢູ່ໃນບ້ານນີ້ ຖືວ່າງ່າຍທີ່ສຸດແລ້ວນະ. ງານດອງຫົວໜ້າເຜົ່າຍັງບໍ່ມີແມ່ນບໍ່? ບໍ່ມີ ການຈັດຕັ້ງມາວ່າ ຊິ ບໍ່ມີ ການຈັດຕັ້ງບໍ່ຢາກມາຊ້ຳ. ເອີ ຫົວໜ້າເຜົ່າຕອງຂຽວນີ້ ອັນນັ້ນຕອງເຫຼືອງ ອັນນີ້ຕອງຂຽວ. ເພາະອັນບໍ່ຄ່ອຍມີປະຫວັດປານໃດນະທີ່ຜ່ານມານີ້ ໄປພຸ້ນໄປພີ້ຫຼາຍໂພດ. ເອົາ ເວົ້າຢອກຊື່ພີ່ນ້ອງເນາະ ແຕ່ທີ່ຈິງກະເວົ້ານອກຫົວມ່ວນກັນພີ່ນ້ອງເນາະ. ອັນນີ້ມັນສິນແຕ່ງເພິ່ນພີ່ນ້ອງເອີຍ ສິນແຕ່ງຂອງແມ່ 999,000 ກີບ. ອັນນີ້ປົກນີ້ຫວາ ຖ້າບຽງກໍຢ່າລືມ ຕົວນີ້ກໍໄດ້ຫວາ. ດີໃຈເນາະ ຝາກໄລຝາກແຊ ຕົວເລກກໍງາມເນາະ ຕົວເລກກໍງາມ ຕົວເລກກໍງາມ. ຄ່າດອງ ຄ່າດອງ ຮູ້ຈັກຫົວຂາຍໃບຫົວເສື້ອໄຟ ມານັບເອົາເງິນ. ເອີ ທີ່ຜ່ານມາເຂົາເຈົ້າເຄີຍແຕ່ງກັນ 200,000 ອັນນີ້ 900,000 ພີ່ນ້ອງເອີຍ. ບຸນນຳ ໂອ້ຍ ຮູ້ຈັກຫົວຂາຍໃບຫົວເສື້ອ ມານັບເອົາເງິນຄ່າສິນແຕ່ງບັດນີ້. ໂອ້ ເນາະ ອັນ ເອີ ເນາະ ມານັ່ງລົງ ລຸງສິນມານັ່ງຫັ້ນ. ເອີ ນ້ອງນົກກໍໄດ້ ເອົາ ໃຫ້ເມຍເອົາເນາະ. ນົກເອີຍ ນ້ອງນົກເອີຍ ມາໄລ່ເງິນໄວ້ ລຸງສິນໄວ້ ລຸງສິນມາຮັບສິນແຕ່ງ ສິນແຕ່ງລູກໃພ້ ລູກສາວ ຮັບລູກເຂີຍ. ນ້ອງນົກບໍ່ໄດ້ເດີ. ເອົາ ໃຫ້ທາງສາວນົກມາໄລ່ຄ່າສິນແຕ່ງພີ່ນ້ອງເອີຍເນາະ. ເຫັນອັນເຂົາຍາວນັ້ນມາມີບໍ່? ໂອ້ ຜູ້ນັບເງິນນີ້ພັບແພບເດີ ນັ່ງນະ ລຸກມານັ່ງມາເດີ. ໄປເມຍໃນບ້ານບໍ່ໃຫ້ລຸກກໍໄດ້ ເຈົ້າແຫຼະຕ້ອງການ. ເອົາເຫຼົ້າມາສອງຈອກໄດ໋ ອັນຜູ້ມອບກັບຜູ້ຮັບນະ. ເອີ ຄົນລະຈອກເນາະ. ເອີ ຍຸກນີ້ທ່ານມາຈັດງານແບບນີ້ໄດ້ດີເນາະ. ຮັກກັນຕະຫຼອດໄປເດີທັງສອງເນາະ. ສາວ ແມ່ເດ້ ແມ່ສາວລີເດ້ ແມ່ສາວລີ. ອໍ ພໍ່ກັບແມ່ ອັນແມ່ມິດ ແມ່ມິດ ເອົາແມ່ມິດມາ ແມ່ມິດ ເອົາແມ່ມິດມາໄລ່ເງິນຄ່າສິນສອດໄວ້. ວ່າມານັ່ງເປັນພິທີນີ້ ນັ່ງມັນ ນ້ອງລະເອົາເມຍເປັນຕົວແທນເລີຍເດີ. ເອີ ງານ ນ້ອງດີໃຈເນາະ ງານສິນສອດໃຫ້ເມຍເນາະ ງານອື່ນຈັ່ງຜົວ. ງານຊ່ວຍເຫຼືອລະຜົວ. ໄປນັ່ງພຸ້ນເຈົ້າ ນ້ອງເນາະ ແຕ່ງລະເດີ ບໍ່ຕ້ອງທວງເດີ. ອໍ ບໍ່ທວງເລີຍລູກ. ບໍ່ທວງແລ້ວ ບໍ່ທວງເນາະ ໄປ ເຂົ້າໄປ ເຂົ້າໄປໄລ່. ອັນນີ້ແຫຼະຮີດຄອງປະເພນີອັນດີງາມຂອງຄົນລາວນະ. ແມ່ເຖົ້າບໍ່ນີ້? ແມ່ເຖົ້າເດ້ນີ້ເນາະ. ຈະມີການອັນເຮັດສົມມາຄາລະວະນີ້. ໄປ ເຂົ້າໄປເລີຍ ໄປ ເຂົ້າໄປເລີຍ. ນ້ອງເອີຍເນາະ ອັນນີ້ພີ່ນ້ອງເຮົາຕ່າງຊ້ອນເຂົາເຈົ້າ. ຄ່າດອງເທົ່າໃດຄັບ? ຄ່າດອງຖືກເປັນເງິນບາດກໍພັນປາຍກວ່າບາດເນາະ. ເງິນກີບ 999,000 ກີບເນາະ. ນີ້ພີ່ນ້ອງ ພໍ່ແມ່ເພິ່ນເນາະ. ເອົາມານີ້ ເຈົ້າຈັບເອົາຄັນເງິນນີ້ມອບ ມອບແລ້ວຍັງບໍ່ນັບປີຍັງກັນ ຕັ້ງມານັ່ງ. ອັນນີ້ນ້ອງນົກ ນັບປະ ນ້ອງນົກ ນັບແລ້ວ. ນ້ອງນົກຍັງບໍ່ທັນໄດ້ມອບເທື່ອເດີ. ເອົາດອກເບ້ຍມາໄດ້ໄໝ? ເອີ ສອງຈອກບໍ່ ທັງຜູ້ມອບຜູ້ອັນນັ້ນເນາະ. ສິນແຕ່ງນີ້ໃຫ້ພໍ່ແມ່ໃຫ້ນ້ອງ. ເອີ ກໍມອບລົງຈ້າລະ ຈັບຄັນ. ມື້ນີ້ກໍເປັນມື້ງາມຍາມດີ ວັນດີທີ່ພວກຂ້ານ້ອຍທັງຫຼາຍ ທາງເຈົ້າໂກດຫຼວງຕາໄດ້ມາສົມ ມາຂໍສ້າງຂໍສາ ຂໍຮັ່ງຂໍມີນຳພໍ່ນຳແມ່ ທາງເຮົາແກ່ຫາໄດ້ມື້ງາມຍາມດີ ຫາໄດ້ມື້ເກົ້າກອງ ຫາເງິນທອງບໍ່ຍາກ ຮ້ອນໄດ້ມື້ຮ້ອຍ ຮ້ອນໄດ້ມື້ເລັກ ຮ້ອນໄດ້ມື້ນ້ອຍ ຈຶ່ງໄດ້ຮອດ 999,000 ຍໍສະຂັນມາມອບ ວ່າມາຕອບຄຸນບິດາມານດາ ພໍ່ແມ່ ຂໍໃຫ້ເຖົ້າໃຫ້ແກ່ ຈົ່ງຮັບເອົານຳ ກັບພັງຄຳບໍ່ມີຈັກບາດເນາະ ບໍ່ໄດ້ຂາດເງິນແຂ້ງນ້ຳນົມ ມາແຕ່ປະຖົມມີມາສາມບີ ບໍ່ແມ່ນເອົາມາໃຊ້ໜີ້ ເອົາມາເປັນເງິນແຂ້ງນ້ຳນົມ ມີມາແຕ່ປະຖົມ ໝູ່ບູຮານແຕ່ເຖົ້າ ມັນມີມາແຕ່ເຖົ້າ ບູຮານຕັ້ງແຕ່ງ ບູຮານຕັ້ງແຕ່ງ ຂໍອາວາຫາວິວາຫາມຸງຄຸນໝັ້ນແກ່ນ ຂໍໃຫ້ແມ່ນຜົວດຽວເມຍດຽວ ອາຍຸ ວັນໂນ ສຸຂັງ ພະລັງ. ນັບເບິ່ງດູ ພະຍານົກ ຄົບບໍ່? ນັບເງິນພີ່ນ້ອງເອີຍ ຕອນນີ້ໄດ້ເຫັນເນາະ ນັບເງິນຊິບແຕ່ງກ່ອນ ອັນບໍ່ຄົບລະບໍ່ເອົາເທື່ອ. ໃຫ້ສາວນົກເປັນຄົນນັບເນາະພີ່ນ້ອງເນາະ. 999,000 ກີບເນາະພີ່ນ້ອງ ເກົ້າພັນເກົ້າຄົນ. ງານນີ້ບໍ່ມີຄຳພີ່ນ້ອງເອີຍ ມີແຕ່ມືຄຳ. 999 ເດ້ ເກົ້າຄຳເກົ້າຄູນ ແນ່ນອນ. 999 ກີບ ເກົ້າຄຳເກົ້າຄູນໝົດ. ສາວລີຈາກທີ່ວ່າເຄີຍຢູ່ໃນບ້ານເນາະ ມາມື້ນີ້ ເທົ່າໃດ? 999,000 ກີບ. 1,099,000 ບໍ່ 900,000 999,000 ບໍ່? ເອີ 999,000 999,000. ມາມອບ ມີການ ກະທາງພຸ້ນກະ ການຈັດຕັ້ງເພິ່ນກະຈົດປະຫວັດ ເຮັດບົດບັນທຶກກັນຄັກແນ່ເນາະ ບໍ່ແມ່ນວ່າຊິເຮັດແບບຫຼິ້ນໆເດ້ເນາະ ພີ່ນ້ອງເນາະ ເປັນທາງການ ຄືວ່າການຈັດຕັ້ງຂັ້ນເມືອງມາທຸກພາກສ່ວນເລີຍ ບໍ່ວ່າຈະເປັນແນວລາວສ້າງຊາດເນາະ ຖະແຫຼງຂ່າວວັດທະນະທຳ ແລ້ວກະ ສະບາຍດີແມ່ ເອົາອີເມວມາໃຫ້ລຸງແດ່ ທາງຫ້ອງການພາຍໃນ ຕຳຫຼວດກຸ່ມ ຕຳຫຼວດເມືອງ ມາຄົບເລີຍພີ່ນ້ອງ ການຈັດຕັ້ງນາຍບ້ານ ຖືວ່າຄົບທຸກພາກສ່ວນ ໃນມາເປັນສັກຂີພະຍານງານແຕ່ງດອງຂອງນ້ອງລີໃນຄັ້ງນີ້ເນາະ ພີ່ນ້ອງເນາະ ກໍດີໃຈນຳເພິ່ນທີ່ຈະໄດ້ເປັນຝັ່ງເປັນຝາແບບຖືກຕາມຮີດຕາມຄອງປະເພນີຂອງລາວເຮົາເນາະ ພີ່ນ້ອງເນາະ. ຕັ້ງແຕ່ເພິ່ນຢູ່ໃນປ່າໃນດົງກໍບໍ່ມີພາບບັນຍາກາດແບບນີ້ຈັກເທື່ອເນາະ ແຕ່ວ່າໄດ້ເຫັນແບບຊີ້ ໂອ້ ສຸດຍອດເລີຍພີ່ນ້ອງ ບໍ່ຮູ້ບໍ່ຈັກຄຳຊິວ່າເລີຍ ບັນລືໂລກເນາະ ຄັນຊິວ່າ. ນີ້ ລັດໄປງານດອງ ບັດນີ້ມີແລ້ວຜູ້ຈະນັ່ງນຳເນາະ. ອັນນີ້ກໍເປັນບັນຍາກາດໂດຍລວມພີ່ນ້ອງ ກໍມີຫຼາຍພາກສ່ວນ ອ້າຍນ້ອງຫຼາຍຄົນເນາະ ມາຄົບເລີຍນະ ບໍ່ວ່າແຕ່ບາງ ບໍ່ແມ່ນທຳມະດາເນາະ ຖືວ່າສາວລີນີ້ເຮັດໃຫ້ຜູ້ບ່າວທົ່ວໂລກອົກຫັກນະມື້ນີ້ນະ. ແມ່ນໃດກໍໄດ້. ບັນຍາກາດພີ່ນ້ອງ ດຽວບ່າວຕຽງເກັບເອົາພາບບັນຍາກາດໃຫ້ເບິ່ງໂດຍລອບເນາະ ກະມີຫຼາຍສື່ຫຼາຍສຳນັກເລີຍມາ ບໍ່ວ່າຈະເປັນຖະແຫຼງຂ່າວວັດທະນະທຳເມືອງ ເພິ່ນກະມາເກັບພາບ. ຕຽງຄຳເພິ່ນກໍມາ ສະບາຍດີ ໂອ້ ມາໄກເດ້ ແຕ່ວັນໃດເນາະ. ຖືວ່າມັນບໍ່ແມ່ນບັງເອີນມາວຽກແລ້ວມາເຈີງານມາແວ່ ບໍ່ແມ່ນ ຕັ້ງມາງານ 12 ຊົ່ວໂມງຂັບລົດມາ ມື້ດຽວເລີຍ. ຕອນນີ້ບໍ່ແມ່ນພິເສດເດ້ ແຂກຮອດຕ່າງແຂວງຕ່າງເມືອງກໍມາໝົດ. ຂະໜາດເຮົາຍັງທຳແຕ່ໃນບ້ານຊື່ໆເດ້. ນົກນ້ອຍ ນົກນ້ອຍ ພຸດທະວົງ. ເນາະ ຄົນມາສະແດງຄວາມຍິນດີນຳກະຫຼາຍເນາະ ດີໃຈນຳເພິ່ນເນາະ. ເປັນພາບທີ່ຫາເບິ່ງໄດ້ຍາກ ແລ້ວກະບໍ່ມີໃຫ້ເບິ່ງແລ້ວແຫຼະ ນອກຈາກງານນີ້ງານດຽວ. ແມ່ນໆ ບໍ່ແມ່ນທຳມະດາ ຜູ້ຂົນຂວາຍນີ້ຮູ້ຢູ່ວ່າຜູ້ໃດ ຮູ້ຢູ່ພີ່ນ້ອງເອີຍ. ໂອ້ຍ ຜູ້ທີ່ອັນປັ້ນສາຍແໜ້ນໃສ່ກັນນະ. ດຽວມາເບິ່ງທາງນີ້ນະ ມາເບິ່ງອີກມຸມໜຶ່ງເນາະ ອີກມຸມໜຶ່ງຂອງການຈັດຕັ້ງ. ສະບາຍດີ ອີກມຸມໜຶ່ງຂອງການຈັດຕັ້ງ. ແຕ່ວ່າຕ້ອງໄລ່ນີ້ກໍຍັງບໍ່ທັນມີສິດທິ ບົດບັນທຶກການສູ່ຂໍບ່າວສາວ ຕາມກົດໝາຍທະບຽນຄອບຄົວ ສະບັບເລກທີ 05/ສປຊ ລົງວັນທີ 26 ກໍລະກົດ 2008 ອີງຕາມຄວາມຮັກມັກຂອງຄູ່ບ່າວສາວ. ໄມ້ ໄມ້ ມີແຕ່ເສື້ອ ອີງຕາມຄວາມຮັກມັກຂອງຄູ່ບ່າວສາວເນາະ ໃນວັນທີ 13 ເດືອນ 3 ປີ 2025 ຢູ່ເຮືອນຂອງທ່ານ ບ້ານໂພນທອງ ເມືອງພຽງ ແຂວງໄຊຍະບູລີ ໄດ້ມີການສູ່ຂໍບ່າວສາວ ເພື່ອເອົາກັນເປັນຜົວເມຍ ຕາມຮີດຄອງປະເພນີ ລະຫວ່າງ ທ້າວ ທອງໄລ ວັນນາລີ ເກີດປີ 1983 ອາຊີບປະຊາຊົນຊົນເຜົ່າລາວເນາະ ສາສະໜາພຸດ ແລະ ນາງ ລີ ນຳສະຫວ່າງ ເກີດປີ 1995. ຝ່າຍຊາຍປະກອບມີພະຍານເນາະ ໜຶ່ງແມ່ນທ່ານ ວັນລີ ສອງແມ່ນທ່ານ ບັດ ສາມແມ່ນທ່ານ ນາງ ສິງຄຳ ຝ່າຍຍິງ ທ່ານ ບຸນນຳ ທ່ານ ນາງ ນົກນ້ອຍ. ຜ່ານການປຶກສາຫາລື ສອງຝ່າຍໄດ້ຕົກລົງເປັນເອກະພາບກັນດັ່ງນີ້ເນາະ ໜຶ່ງ ຝ່າຍຊາຍມອບສິນສອດຄ່າດອງເປັນເງິນ 999,000 ເນາະ ຄຳນີ້ບໍ່ມີເນາະ ເຄື່ອງອື່ນໆກໍຖືວ່າບໍ່ມີ. ເພື່ອເຮັດໃຫ້ການສູ່ຂໍຕົກລົງກັນທາງເທິງໄດ້ຮັບການຈັດຕັ້ງປະຕິບັດ ທັງສອງຝ່າຍມີຂໍ້ຜູກພັນດັ່ງນີ້ ຖ້າມີຝ່າຍໜຶ່ງຫາກບໍ່ປະຕິບັດຕາມບົດບັນທຶກທີ່ໄດ້ຕົກລົງກັນນີ້ ແມ່ນຈະຕ້ອງຮັບຜິດຊອບຕໍ່ກົດໝາຍວ່າດ້ວຍທະບຽນຄອບຄົວ ກ່ຽວກັບການທົດແທນຄ່າເສຍຫາຍເນື່ອງຈາກການປະຕິບັດຕາມການໝັ້ນໝາຍ ແລະ ສູ່ຂໍ. ບົດບັນທຶກສະບັບນີ້ໄດ້ອ່ານສອງໜ້າທັງຝ່າຍຊາຍ ແລະ ເຫັນວ່າຖືກຕ້ອງຄົບຖ້ວນປົກກະຕິ ຕາມການປຶກສາຫາລືຕົກລົງກັນ, ສະນັ້ນຈຶ່ງພ້ອມກັນລົງລາຍເຊັນໄວ້ເພື່ອເປັນຫຼັກຖານ. ຖືວ່າໝົດເທົ່ານີ້ເນາະ ບົດບັນທຶກເນາະ. ມັນກໍປ່ຽນຊື່ສີ ບໍ່ແມ່ນຊື່ວັນ. ເອົາ ຂໍຂອບໃຈເນາະ. ເອກະພາບແລ້ວຕິ? ບໍ່ມີຫຍັງອີກຕື່ມ ສະຕື່ມໜຶ່ງ. ຄັນບໍ່ຕື່ມແລ້ວກໍ ບ້ານແທ້ບໍ່ມີບັນຫາຫຍັງ ມີແຕ່ສົນໃຈວ່າບໍ່ມີຄຳແລ້ວເຫັນຂອງ. ອັນນີ້ເຮົາ ຫຼັງຈາກນັ້ນເຮົາໄດ້ເຊັນ ເຮົາກໍເຊັນຕາມຫຼັງເອົາເນາະ. ຫຼັງຈາກແລ້ວນີ້ເຮົາກໍເຊັນ ວັນສີເນາະ ບໍ່ແມ່ນວັນລີເນາະ. ແລ້ວລະເນາະ. ຕໍ່ໄປກໍຊິໄດ້ມອບໃຫ້ເຖົ້າແກ່ແນວໂຮມ ເຮັດຕາມຮີດຕາມຄອງໄດ້ບໍ່ໄດ້ເນາະ. ແລ້ວມອບເລີຍເດ້ ມອບອາຈານ. ບໍ່ຕຽງກໍຊິເອົາແບບຍາວໆໄປເລີຍໃຫ້ມັນຈົບເນາະພີ່ນ້ອງ ເພາະວ່າກໍບໍ່ເຄີຍເຫັນການແຕ່ງງານຂອງຊົນເຜົ່າຕອງເຫຼືອງ ຈຶ່ງຈຳເປັນຕ້ອງອະນຸຍາດ ຈຶ່ງຈຳເປັນຕ້ອງຂໍອະນຸຍາດ FC ເບິດສູ່ຜູ້ສູ່ຄົນໄດ້ເບິ່ງກິດຈະກຳໄປນຳກັນຕັ້ງແຕ່ຕົ້ນໃຫ້ຈົບເລີຍເນາະພີ່ນ້ອງເນາະ. ມອນຢູ່ຫັ້ນນີ້ນະ ນັ້ນນະ ເອົາມວຍນີ້ ເອົາມາໜ້ອຍໜຶ່ງ ມັນມາເລີຍ ມັນໃໝ່ ເອົາແຂນຍ່ອງມອນ ເຈົ້າບໍ່ຊອກບ່ອນນັ່ງ ບໍ່ຊອກບ່ອນນັ່ງ. ເອົາຫ້ອງແຂນພຸ້ນນະ ບໍ່ແມ່ນຫ້ອງຂ້າ ຫ້ອງແຂນ. ເຄີຍໄດ້ເນາະ ເອົາໄປຫ້ອງຂ້າມື້ຄືນ. ເຂົາບໍ່ເຄີຍເຈົ້າ ໄດ້ພັກມື້ໜຶ່ງ ໄດ້ດີເດ້. ໄດ້ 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 ນີ້ລະໜຶ່ງ ໄດ້ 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 ບໍ່ເຖິງ ໄກ່ລະຂວດ ຈະຢູ່ໂລກໃບນີ້ຕະຫຼອດໄປ ນັບແຕ່ນີ້ຊົ່ວກາລະນານ. ເອົາໂລດແຫຼະ. ພາບແຫ່ງປະຫວັດສາດ. ເອົາໄມ້ມາເດ້ແມ່ ໄມ້ຫາງໝໍ້ເວົ້າ. ອັນໃດ ອັນໃດ ຢ່າໄປເລື່ອງ ເລື່ອງ ເອົາຍິ້ມໄດ້ແມ່ ເຂົ້າໄປກັບເປົ່າເຄີຍກໍໄດ້. ເພາະເປັນຍາມຫິວຮ້ອນກໍໃຫ້ຕົກໄປມື້ນີ້ວັນນີ້ ກໍຮ້ອນຖ້າຢູ່ປາກນ້ຳກໍໃຫ້ຕົກໄປມື້ນີ້ວັນນີ້ ກໍຮ້ອນຖ້າຢູ່ປາກອູກໍໃຫ້ຕົກໄປມື້ນີ້ວັນນີ້ ຂໍສັບພະຕາໃຫ້ພວກຜູ້ຈັກສ່ວນເສຍຕົກໄປ ຕົກໄປ ຕົກໄປ ພະອາທິດທີ່ຕາຄັນຕົກໄປ ພະຈັນທີ່ພະຫິມມະພານຕົກໄປ ພະອັງຄານທີ່ຟ້າມັນປ່ຽນເປັນດິນຕົກໄປ ພະພຸດທີ່ພະຫັດຕົກໄປ ພະຫັດທີ່ພະພົງດົງມື້ເຊົ້າຕົກໄປ ພະເສົາທີ່ພະເຈົ້າບໍ່ແວ່ສາສະໜາ ຊົມສາເລົາໃຫ້ຄຸນເຈົ້າງາມບໍ່ເຊົາ ເລົາເຈົ້າມີໃຫ້ວິດ ແຕ່ກໍບໍ່ວິດ ໃຫ້ຝ່າຍ ເພິ່ນກໍບໍ່ຝ່າຍ ບັດນີ້ຜູ້ຂ້າຈຶ່ງໄດ້ດອກໄມ້ເງິນດອກໄມ້ຄຳມາວິດມາຝ່າຍນຳເລົາອັນນີ້ ເລົາອັນນີ້ ຄັນແມ່ນຕົກໃສ່ດິນ ຂໍໃຫ້ນາງທໍລະນີຊ່ວຍຄ້ຳ ຄັນແມ່ນຕົກໃສ່ນ້ຳ ຂໍໃຫ້ພະຍານາກຊ່ວຍຊູ ຂໍຈັກວິດຊ່ວຍຊູໃຫ້ເພິ່ນພາ ໃຫ້ເຂົາເຈົ້າມີເງິນຄຳເຕັມກະແຈ ຂໍຈັກວິດໄປກຳເມືອງແພ ແລະ ເມືອງທວນ ໃຫ້ເຂົາເຈົ້າມີເຮືອນແພລາຊາ ຂໍຈັກວິດໄປເມືອງພູລາ ແລະ ເມືອງຫໍ ໃຫ້ເຂົາເຈົ້າມີເງິນຄຳຫຼົງຫຼາຍ ຄິດອັນໃດໃຫ້ເຂົາເຈົ້າໄດ້ ໄລ່ອັນໃດໃຫ້ເຂົາເຈົ້າມີ ໃຫ້ເຂົາເຈົ້າໄດ້ເປັນເສດຖີ ແລະ ຫ້ອຍຄາເປັນອະນຸພາບແພກັບພະພູພິມານ ບັດນີ້ຂໍຈັກວິດໄປຍາມກາຕາຕາເວັນຕົກ ໃຫ້ເຂົາເຈົ້າໄດ້ຈົກເງິນທຸງຄຳຫ້ອຍຊອກ ຂໍຈັກວິດໄປຕາມທິດຕາເວັນອອກ ໃຫ້ເຂົາເຈົ້າໄດ້ພໍເງິນເທົ່າງາມແນວໜາວ ຂອງເງິນແໜ້ນອ່າງນຳ ອັນນີ້ຈະຢ່າງເຖິງນາງທໍລະນີແດນດາວທຸກປະເທດ ທ້າວຝູງໝູ່ເພພາກັບທາງເທວະດາ ຝູງຍັງໃຫຍ່ທຸກໝູ່ໄມ້ປ່າໄມ້ໃຫຍ່ໄພສານນ້ອຍ ຈອມຕະກວງອັນຍາຍອດ ນາຍເສັ້ນໂຄດຂອງເທບຈັກກະວານ ໄວ້ເປັນຮ້ອຍ ເປັນຮ້ອຍ ໃນສິ່ງໃດໄດ້ ໄຊຍັນຕຸ ພະວັງ ໄຊຍະມັງ ເຈົ້າເມືອງນີ້ເຫັນພວກເຈົ້ານີ້ ຖ່າຍມາກ່ອນ. ນີ້ລູກສາວ ລູກສາວສາລີ ນ້ອງຈອມແມ່ນບໍ່? ດີໃຈບໍ່ລູກ? ແມ່ໄດ້ແຕ່ງດອງ ດີໃຈບໍ່? ເອົາໃນນີ້ເນາະ. ເພາະວ່າດີໃຈແລ້ວວ່າ ເວົ້າລາວກຽງໆ. ເອົາໄຂ່ນີ້ໜ້ອຍໜຶ່ງ ເຂົ້າໜ້ອຍໜຶ່ງ. ລູກເພິ່ນສອງຄົນນະ ຍັງອີກຄົນໜຶ່ງອີກ. ກິນແທ້ກໍບໍ່ໄດ້ ເອົາເຂົ້າ ເອົາເຫຼົ້ານີ້ປ້ອນມັນນະ. ເອົາເຫຼົ້າແກມ ເອົາເຫຼົ້າແກມອີກ. ແກມຄົນລະເຄິ່ງໜຶ່ງແລ້ວ ຈົ່ງໄປໃຫ້ເມຍກິນເທື່ອໃດ ກິນ ເຄິ່ງກັນເດີ. ປັນໃຫ້ເຄິ່ງເລີຍເນາະ. ເມຍເດ້ ເມຍເອົາເຄິ່ງໜຶ່ງ. ໂອ້ ບ່າຜູ້ຊາຍຫຼານ ເຮົາບໍ່ກິນນ້ຳ ມັດຫາລູກ ມັດຫາລູກເຂົານີ້ໄດ້ເດີ. ມັດກ່ອນ ມັດ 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 ມັດຫາລູກ. ອັນນີ້ ອັນນີ້ມັດເບິດ. ມັດນີ້ກ່ອນ ເຮົາມັດອັນ ຍັງວ່າເອົາຄານນີ້ດ້ວຍເນາະ. ກໍມັດ ເອົາໄຂ່ວາງໄວ້ເນາະ. ເອົາໄຂ່ມາແທນໄດ້ເລີຍ ເອົາໄດ້ເນາະພໍ່. ໄປ ໄປຫາ ເຊີນ ເຊີນຍາດພີ່ນ້ອງເຂົາ ເຂົາກໍພ້ອມມາແລ້ວ. ທຳໄວ້ ປິ່ນໜ້າໄປພຸ້ນນະ ຍັງໜາວຢູ່ເນາະ. ງ່າຍແມ່ນ ບໍ່ ໜາວເນາະ. ແລ້ວບັດນີ້ປິ່ນໜ້າພຸ້ນກ່ອນ ປິ່ນໜ້າພຸ້ນແລ້ວຄ່ອຍກົດ. ນັກຂ່າວ ນັກຂ່າວເຮົາຈັ່ງກັນເກັບພາບງາມ. ເອົາ ພີ່ນ້ອງ ບັດນີ້ມາພີ້ໃດ ທຸກຊ່ອງຕ້ອງມາທາງນີ້ ບັດນີ້ມາເບິ່ງທາງນີ້ເນາະ. ສຸດຍອດແລ້ວບັດນີ້. ຄັກຫຼາຍ ຄັກຫຼາຍວ່າຊີ້. ຈັບດີໆ ນັ້ນນະ ບໍ່ຕ້ອງວາງນະ. ເອົາ ສາວລີສະຫຼະໂສດ. ໜຸ່ມໆ ອົກຫັກເປັນແຖວແລ້ວ ນັບແຕ່ນາຍບ້ານເນາະ ນັກຂ່າວກໍອົກຫັກຫຼາຍຄົນຢູ່. ເລີຍນະ ເດລີ. ໂອ້ ກົດຊັດເຕີແບບລັວໆ ເລີຍ. ຈິງໆ ກ້ອງເຮົານີ້ບໍ່ງາມ ພີ່ນ້ອງເອີຍເນາະ. ຕ່ວ່າລົງທາງຊ່ອງຢູທູບແທ້ງາມຂະໜາດເລີຍພີ່ນ້ອງ ຄືຕົວຈິງເລີຍເນາະ. ອັນນີ້ໄດ້ແບບເປັນນ້ຳກອງນະພີ່ນ້ອງເອີຍເນາະ. ໂອ້ ສຸດຍອດ ສຸດຍອດພີ່ນ້ອງ. ດຽວເຮົາກຳລັງຈະສົ່ງ QR ລົງໄປທາງວັອດແອັບເນາະ ພີ່ນ້ອງເນາະ. ໂອ້ ສາວຕິກ ມາສະແດງຄວາມຍິນດີນຳສາວລີບໍ? ປ້າ ສາວຕິກກໍແຕ່ງໂຕງາມຂະໜາດເລີຍ ສາວຕິກກໍໄດ້. ອ້າວ ຖ່າຍຮູບສາວຕິກແດ່ໜ້ອຍໜຶ່ງ. ນີ້ ທຳມະດາພີ່ນ້ອງເອີຍ. ຈົ່ມແຂນ ຈົ່ມແຂນ ເອົາໝອນຫ້ອງແຂນສາວລີເດີ. ໝອນຫ້ອງແຂນເດີ. ເອົາ ອ້າຍ ໃກ້ ອ້າຍ ໃກ້ ອ້າຍ ຢູ່ໃກ້ເບິ່ງ ຢູ່ໃກ້ເບິ່ງ. ໂອ້ ຄັກໆໆ ບັນຍາກາດທີ່ຫາເບິ່ງໄດ້ຍາກອີ່ຫຼີເດ້ພີ່ນ້ອງນີ້. ໂອ້ ພໍ່ແມ່ລຸງຕາ ເອົາ ໃຫ້ມີ ໄຟມາຈາກເມືອງພົມເນາະ ລົງມາແຕ່ຈາກເມືອງແຄນພຸ້ນແຫຼະ ມາມັດຄໍຕໍ່ແຂນ ໃຫ້ໄດ້ເປັນຄູ່ ຄູ່ເມຍຄູ່ ລ່ຳລວຍ ລ່ຳລວຍ ມາຄົບເລີຍ ປກສ ມາຄົບ ແລ້ວກໍມີຫ້ອງວ່າການແດ່ ມີກວດກາແດ່ ມາເລີຍ. ໂອ້ ຖືວ່າທຸກຂະແໜງການເນາະ ທຸກຂະແໜງການ. ເຄີຍຂອງອ້າຍເນາະ ໃຫ້ເປັນຜົວດຽວເມຍດຽວຊາດນີ້ ຂໍໃຫ້ຮັກກັນຈົນເຖົ້າຈົນແກ່ ຢ່າສູ່ມີມ້າງຮ້າຍມາຂວາງມາກັ້ນ ຂໍໃຫ້ມີແຕ່ໂຊກແຕ່ໄຊ ມາຄ້ຳມາຊູຄອບຄົວຂອງນ້ອງ ໃຫ້ລ່ຳໃຫ້ລວຍ ໃຫ້ເປັນທີ່ພີ່ນ້ອງມາຊົມເລີຍຈຳນວນ 10 ກວ່າຄົນເນາະ ຂໍໃຫ້ຮັກແພງກັນເດີ. ສ້າງສາມີຫຍັງກໍຂໍໃຫ້ຂຶ້ນໃຫ້ເກີນບາດນີ້ ມີລູກເຕັມບ້ານ ມີຫຼານເຕັມເມືອງບາດນີ້ນະ. ປາໂຕ ພັກລັດເພິ່ນມອບດິນໃຫ້ກວ້າງແລ້ວເດ້ ໃຫ້ມີລູກຫຼາຍໆບາດນີ້ນະ ລູກຫຼາຍໆມາສ້າງບ້ານສ້າງເມືອງແລ້ວເດ້. ລູກເຕັມບ້ານ ດີໃຈແລະ ໃຫ້ມີລູກເຕັມປ່າບໍ? ບໍ່ໄດ້ເດ້ເນາະ ໃຫ້ລູກເຕັມປ່າ ໃຫ້ມີລູກເຕັມປ່ານີ້. ລູກເຕັມບ້ານ ຫຼານເຕັມປ່າ. ຂອບຄຸນເອື້ອຍອະລິສາຫຼາຍໆເນາະ. ນີ້ເອື້ອຍແກ້ວເຮົາ ພີ່ນ້ອງເອີຍເນາະ ພີ່ນ້ອງເອີຍເນາະ ທີ່ວ່າເພິ່ນຂໍຕອບແທນໃຫ້ສາວລີ. ຕິກໄປ ໄປສາວຕິກ. ໂອ້ ສາວຕິກກໍມາເອົາແຮງເດີ ສາວຕິກເດີ ສາວຕິກ ໃສ່ກ່ອນ ໃສ່ກ່ອນເນາະ. ສາວຕິກເພິ່ນ ພີ່ນ້ອງເອີຍເນາະ ນ້ອງສາວ ສາວຕິກເພິ່ນ ມາເສັ້ນໜຶ່ງດຽວ ສາວຕິກເພິ່ນມາມັດເອົາແຮງ ພີ່ນ້ອງເອີຍ. ໂອ້ຍ ເປັນຄອບເປັນຄົວຢູ່ດີ ສອນໃຫ້ເຂົາເຈົ້າຮູ້ຈັກຮີດຄອງປະເພນີອັນດີງາມຂອງລາວເຮົາ ພີ່ນ້ອງເນາະ. ເປັນພວກຜູ້ດຽວນີ້ເດີ ເວົ້າດູ ເວົ້າດູ ເຮັດມັນຕົ້ນໃຫ້ມີເງິນຫຼາຍໆກັນເດີ ຊິມີລູກເຕັມບ້ານຫຼານເຕັມເມືອງ ວ່າໄປ. ເອີ ພີ່ນ້ອງ ໂອກາດກໍທຸກຄົນກໍມາຮ່ວມສະແດງຄວາມຍິນດີນຳ ພີ່ນ້ອງເນາະ ກໍດີໃຈ ດີໃຈນຳເພິ່ນ. ສຸດຍອດ ສຸດຍອດ ດີໃຈນຳເພິ່ນ ດີໃຈນຳ. ບັນຍາກາດໂດຍລວມເນາະ ກະຫຼາຍໆທ່ານກະມາສະແດງຄວາມດີອົກດີໃຈກັບສາວລີເນາະ. ດຽວຈັກໜ້ອຍບ່າວຕຽງຄຳຈັ່ງເຂົ້າໄປມັດຂໍ້ຕໍ່ແຂນໃຫ້ເພິ່ນຢູ່ດ້ານໃນເນາະ ພີ່ນ້ອງເນາະ. ດຽວໃຫ້ເພິ່ນມັດແຂນກ່ອນ ແລ້ວທີມງານຈັ່ງຄ່ອຍມັດຕາມຫຼັງ ໃຫ້ການຈັດຕັ້ງ ໃຫ້ອ້າຍນ້ອງ ແລ້ວກະການຈັດຕັ້ງ ເຈົ້ານາຍຂັ້ນເມືອງຂັ້ນບ້ານເພິ່ນມັດກ່ອນ ດຽວເຮົາຈຶ່ງມັດຕາມຫຼັງເນາະ. ນ້ຳພຸ້ນ ພີ່ນ້ອງເນາະ. ອັນນີ້ມາເອົານີ້ ນີ້ ບັດນີ້ ເປັນຫຍັງ? ຢ່າຟ້າວເປີດເພງເດີ ຟ້າວເປີດເພງເດີ ຟ້າວເປີດເພງເດີ ຢ່າຟ້າວເປີດເພງເດີ. ໂອ້ຍ ພໍ່ກໍມາແລ້ວ ເປັນເມຍກັນຕະຫຼອດ ແນ່ ມີດິນບັກຫຼາຍກໍ ດິນຕັ້ງ 3-4 ເຮັກຕາພຸ້ນເນາະ ເຮັດນານະ ແມ່ນແຫຼະ ໂອ້ ອີ່ພໍ່ເພິ່ນກໍມາເນາະ ຂອບໃຈເດີ ຂອບອົກຂອບໃຈນຳອີ່ພໍ່ເນາະ ອັນນີ້ກໍຖືວ່າເຈົ້າກົກເຈົ້າເຫຼົ່າບ້ານໂພນທອງນ້ອຍເຮົາ ພີ່ນ້ອງເອີຍເນາະ ເພິ່ນກໍມາຢ້ຽມຢາມທຳຂ່າວ ມາຜູກຄໍຕໍ່ແຂນ ມາອວຍພອນໃຫ້ທາງ ເປັນຜົວສິບເມຍແກ້ວ ຜົວຍິບເມຍແຊວ ຢູ່ຕະຫຼອດຊີວິດ ຜົວຕຳແຈ່ວເມຍຍິບສະຕາ ເອົາ ຜູ້ໃດບາດນີ້ ເຂົ້າໄປ ກັບໄປເຂົ້າພິທີຄືເກົ່າບາດນີ້ ດຽວມັດແຂນໃຫ້ເບິດກ່ອນ ຂໍອະນຸຍາດເດີ ຍັງ ມາ ຂໍອະນຸຍາດເດີ ມາ ຂໍມັດແດ່ ອວຍພອນນ້ອງໆກ່ອນ ອັນນີ້ ໂອ້ ສາວລີເນາະ ເອົາເບື້ອງນີ້ ມັດ ເອົາມັດເບື້ອງນີ້ກໍໄດ້ເນາະ ເອົາເບື້ອງ ດຽວຊ່ອຍດອງຕຳຫຼັງເດີພີ່ນ້ອງເດີ ເອົາມັດເອົາຮີດເອົາຄອງກ່ອນ ຫາຍກວດໜີ ດີກວດເຂົ້າ ມື້ນີ້ມື້ງາມຍາມດີ ມື້ຈົບມື້ງາມ ມື້ແຕ່ງດອງໄດ໋ມື້ນີ້ ເປັນຮີດຄອງປະເພນີຄັ້ງແລກ ໜຶ່ງດຽວໃນລາວທີ່ມີພິທີແຕ່ງດອງ ຂໍອວຍພອນໃຫ້ ສາວລີເອີຍ ຂໍອວຍພອນໃຫ້ເປັນຜົວດຽວເມຍດຽວ ຜົວຍິບເມຍແຊວ ຜົວຕຳແຈ່ວເມຍຍິບໃສ່ຕາ ຂໍໃຫ້ຄອງຮັກກັນຕະຫຼອດໄປເດີ ມາ ອັນນີ້ກໍເປັນຜົວຄຳເມຍຄູນ ມາມັກມາຮັກສາວເຜົ່າຕອງເຫຼືອງ ກໍຂໍໃຫ້ເປັນຜົວໜຶ່ງເມຍດຽວ ຄອງຮັກກັນຈົນຊົ່ວນິລັນ ເປັນຕຳນານຮັກທີ່ຍິ່ງໃຫຍ່ລະຫວ່າງບ່າວລາວສາວຕອງເຫຼືອງ ຂໍໃຫ້ຮັກກັນຕະຫຼອດໄປເດີ ມີອາຈານແຕ່ງຢູ່ແຫຼະເນາະ ມີແລ້ວ ມີແລ້ວ ນັກຮ້ອງກໍມີ ວົງດົນຕີກໍມີ ສຸດຍອດນີ້ ທີມງານຄຸນນະພາບນີ້ ທາງອ້າຍກິແກ້ວນີ້ ເພິ່ນກໍມາຮ່ວມງານ ບ່າວສຸກ ໂອ້ ບ່າວສຸກເປັນໃດ ມັດແຂນແຟນເກົ່າ ໂອ້ ເສຍໃຈແຮງແມ່ນບໍ່? ອົກຫັກໄປອີກໄດ໋ນີ້ ນັກຂ່າວເຮົາກໍໄດ້ ອົກຫັກອີກແລ້ວ ໂອ້ຍ ຄົນແລກທີ່ເຂົ້າມາຈີບສາວລີ ບໍ່ສົມຫວັງ ເອົາຜົວປະຈ້ອຍ ພີ່ນ້ອງເອີຍ ເອົາ ວາດສະໜາໃຜວາດສະໜາມັນ ບ່າວສຸກເອີຍ ຢ່າເສຍໃຈໄປເລີຍ ກະສາຍແໜ້ນເພິ່ນປົງຢູ່ພີ້ເນາະ ບໍ່ໄດ້ເປັນວາດສະໜາ ບໍ່ໄດ້ມາເປັນເຂີຍໄຊຍາ ໄດ້ມາສູ່ຄຽງຂ້າງພຽງແຄ່ຜ່ານ ຊິບໍ່ຄິດຕໍ່ໄປຫຼາຍກວ່ານັ້ນ ໃຫ້ເຈົ້າພໍເຄາະຄາ ບ່າວພອນອົກຫັກແນ່ເນາະ ບ່າວພອນແນ່ເນາະ ບ່າວສຸກອົກຫັກ ອົກຫັກ ອົກຫັກ ຮັກເພິ່ນສາເດີນາງ ບ່າວສຸກ ຢ່າວ່າແຕ່ເຈົ້າອົກຫັກເຖາະ ຄັນເພິ່ນເປັນນາຍບ້ານກໍຍັງອົກຫັກນະ ນາຍບ້ານຢູ່ທາງເມືອງເຮົາກໍອົກຫັກເປັນແຖວເລີຍພີ່ນ້ອງເອີຍ ບໍ່ຕ້ອງເສຍໃຈ.